ອ້າວ ອັນຕະລາຍເດີ. ງານດອງ. ງານດອງບໍ່? ໂອ້ ໃສລະເຈົ້າບ່າວເຈົ້າສາວ? ບັດທ່ຽວເປັນພາສາຫວຽດນາມເນາະ. ລາວກໍ 3 ລ້ານ 5. ເວລາໄປຊື້ເຄື່ອງແມ່ນອອກໄປຫວຽດນາມເລີຍບໍ່? ແຕ່ນີ້ໄປຫາຫວຽດນາມນີ້ຈັກກິໂລ? ເອົາ ສະບາຍດີທຸກຄົນ ດຽວນີ້ເຮົາຢູ່ທີ່ຊົນນະບົດຊາຍແດນລາວຫວຽດນາມນະ ຊົນນະບົດເມືອງນອງ ແຂວງສະຫວັນນະເຂດນະທຸກຄົນ. ໂອ້ ທຸກຄົນ ຈະມີງານໃດ໋. ເອົາ ນີ້ ເຮືອນຊານບ້ານຊ່ອງຂອງເຂົາເຈົ້ານີ້ ບາງຄົນນີ້ກະໄດ້ເຮືອນງາມ ບາງຄົນກະເຮືອນກະນ້ອຍໆນະທຸກຄົນ. ໂອ້ ມີໝາກພ້າວນະ ໂອ້ ມີພີ່ນ້ອງຂຶ້ນຕົ້ນໝາກພ້າວເດີ. ໂອ້ ເຈົ້າເກັບໝາກພ້າວນະທຸກຄົນນະ. ປາໂທ້ ເຮືອນນີ້ສີງາມໆນະທຸກຄົນ. ເອົາ ໂອ້ ງານອີ່ຫຍັງວະ? ງານດອງບໍ່? ນີ້ ໂອ້ ອ້າວ ອັນຕະລາຍເດີ. ເອົາ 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 ເຈົ້າເກັບໝາກພ້າວໄດ໋. ເອົາ ເຂົາເຈົ້າໄປເບິ່ງ ອັນ ຜູ້ທີ່ເກັບໝາກພ້າວນີ້ທຸກຄົນ. ໂອ້ ເຂົາເຮັດຫຍັງວະ? ເບິ່ງ ໂອ້ ມີງານເນາະ. ງານອີ່ຫຍັງຢູ່ນີ້? ນີ້ ງານດອງ. ງານດອງບໍ່? ໂອ້ ໃສລະເຈົ້າບ່າວເຈົ້າສາວ? ຢູ່ເຮືອນພຸ້ນວະ? ໂອ້ ໂອ້ ເອົາ ເຂົາເຈົ້າກິນເຂົ້າລຽບຮ້ອຍເນາະ? ກິນເຂົ້າແລ້ວ. ໂອ້ ໄດ້ຫຍັງກິນມື້ນີ້? ງົວ. ງົວ ງົວເປັນອາຫານເນາະ. ງົວ. ໂອ້ ງົວກັບປາດຸກ. ໂອ້ ໂອ້ ເຂົາເຈົ້າຫັ້ນຢູ່ນີ້ຫັ້ນ ເຂົາເຈົ້າກິນງົວໄດ້ເນາະ ເວລາງານດອງເນາະ. ເອົາທຸກຄົນ ນີ້ງານດອງໃດ໋. ເຜົ່າຫຍັງນີ້? ເຜົ່າກະໄນຊີ. ໂອ້ ກະໄນຊີເນາະ. ອັນໝູ່ບ້ານນີ້ເປັນບ້ານອີ່ຫຍັງນີ້? ບ້ານຕັນຕີບ. ບ້ານຕັນຕີບ. ເປັນຊົນນະບົດລາວບໍ່? ໂດຍ. ຂຶ້ນກັບເມືອງອີ່ຫຍັງນີ້? ເມືອງນອງ. ເມືອງນອງ. ໂດຍ. ໂອ້ ເມືອງນອງ ແຂວງສະຫວັນນະເຂດເນາະ. ແຂວງສະຫວັນນະເຂດ. ຟາກເມືອງນັ້ນກໍຈະເປັນຫວຽດນາມເນາະ. ຫວຽດນາມ. ຈັກກິໂລແຕ່ນີ້ໄປຫາຫວຽດນາມ ມັນໃກ້ບໍ່? 2 ກິໂລ. 2 ກິໂລເນາະ. ໂດຍ. ໂອ້ ເວລາເຂົາເຈົ້າໄປຊື້ເຄື່ອງຂອງແມ່ນເຂົາເຈົ້າອອກໄປຫວຽດນາມໝົດເນາະ. ແມ່ນ ຫວຽດນາມ. ໂອ້ ໂອ້ ເອົາ ລາຄາ ຈ້າງເຮືອແຫຼະ. ມີເຮືອບໍ່? ໂອ້ ມີແຫຼະ. ຂ້າມເຮືອເນາະ. ໂດຍ. ເວລາຫັ້ນຂ້າມໄປພຸ້ນກໍຕ້ອງຂີ່ເຮືອເນາະ. ໂດຍ. ອັນນັ້ນເຂົາເອົາຄ່າເຮືອເທົ່າໃດເຂົາເອົາ? ໂອ້ ໄປກັບ 10 ພັນ. ໄປກັບ 10 ພັນ. ໂອ້ ເອົາ ອັນຄືຢູ່ບ້ານເຮົານີ້ ເຂົາເຈົ້າເຮັດແພໃດ໋. ເຈົ້າສາວເຂົາເອົາມາຈາກໃສ? ເຈົ້າສາວ ພຸ້ນແຕ່ບ້ານເດ້ ແຕ່ບ້ານສິງສາລີເດ້. ໂອ້ ບ້ານສິງສາລີ. ໂດຍ. ເຂົາ ອັນເຈົ້າສາວຈາກພຸ້ນ ເຈົ້າບ່າວມັນຢູ່ນີ້ເນາະ. ໂດຍ. ສະແດງວ່າເຈົ້າສາວໄປຢູ່ກັບເຈົ້າບ່າວເນາະ. ໂດຍ. ມັນຄ້າຍໆກັບເຜົ່າຂອງບ່າວເຕີມຄືກັນໃດ໋ ເຈົ້າສາວໄປຢູ່ກັບເຈົ້າບ່າວນະທຸກຄົນ. ບໍ່ຄືເຜົ່າລາວເຮົານີ້ ຜູ້ຊາຍໄປຢູ່ກັບຜູ້ຍິງນະ ແຕ່ເຜົ່ານີ້ກັບຜູ້ຍິງໄປຢູ່ກັບຜູ້ຊາຍເດ້ທຸກຄົນ. ຜູ້ທີ່ມາຮ່ວມງານໄດ໋ມື້ນີ້ນະ ເຂົາເຈົ້າກິນເຂົ້າລຽບຮ້ອຍເດ້. ອາຫານກໍປະມານນີ້ແຫຼະທຸກຄົນ. ເນຍ ຢູ່ຈະຢູ່ເລີຍ. ນີ້ເຫຼືອຕະນະ ເນຍ. ໂອ້ຍ ກະທ່ຽວບັກເລີຍ ທ່ຽວເລີຍ. ພໍປູດອາມາຍຢູ່. ໂອເຄ ໂອເຄ ໂອເຄ. ເຈົ້າ ກິນເລີຍ. ໜຶ່ງມື້. ເລມາ ເລມາ ມາກະ ເລມາກະເປລ ບາດເລື້ອຍ ບາດເລື້ອຍ ບາດຢູ່ນອກໄປປະໜຶ່ງ. ງົວນີ້ຊື້ 3 ລ້ານ 3 ລ້ານ 5 ນີ້ທຸກຄົນ. ບາດເທື່ອເປັນພາສາຫວຽດນາມເນາະ. ລາວກໍ 3 ລ້ານ 5. ລາວມັນ 3 ລ້ານ 5. 3 ລ້ານ 5. ຫວຽດກໍບາດເທື່ອເລື້ອຍບໍ່? ຖ້າເຮົາຈ່າຍເງິນຫວຽດກໍເຂົາເອົາ ເອົາ ບາດເທື່ອເລື້ອຍ. ຖ້າລາວກໍມາ 3 ລ້ານ 5. 3 ລ້ານ 5. ສະແດງວ່າສ່ຳກັນເນາະ ເຂົາໄປແລກປ່ຽນເນາະ. ເອົາ ທຸກຄົນ ຢູ່ນີ້ເຂົາເຈົ້າແລກປ່ຽນສ່ຳກັນໄດ໋. ສະແດງວ່າ ເພາະວ່າໝູ່ບ້ານນີ້ເປັນໝູ່ບ້ານທີ່ຕິດຊາຍແດນເນາະ ເຂົາເຈົ້າໃຊ້ເປັນຕະກຸນເງິນກີບກັບເງິນຫວຽດເນາະ. ສະແດງວ່າລາຄາເຂົາເຈົ້າແລກປ່ຽນກະເທົ່າກັນເດ້ທຸກຄົນ ເງິນກີບເງິນຫວຽດກະເຂົາເຈົ້າເອົາສ່ຳກັນ ພັນຕໍ່ພັນໄດ໋. ເຂົາເຈົ້າຊື້ງົວມື້ນີ້ຫັ້ນ ເຂົາເຈົ້າກິນງົວໃນມື້ນີ້ກະລາຄາ 3 ລ້ານ 5 ເດ້ທຸກຄົນ ແຕ່ວ່າເຈົ້າພາບເພິ່ນຍັງຕິດ ຍັງບໍ່ທັນຈ່າຍເດ້ ຍັງໜີ້ຢູ່. ງົວມາຈາກໃສຊື້ນີ້? ງົວໃນໝູ່ບ້ານນີ້ບໍ່? ຢູ່ບ້ານນີ້. ໂອ້ ບາງຄົນກໍກິນອີ່ມ ແຕ່ບາງຄົນທີ່ບໍ່ທັນອີ່ມໄດ໋ທຸກຄົນ. ເພາະວ່າຜູ້ທີ່ກິນຫຼາຍກະບໍ່ອີ່ມ ແຕ່ວ່າຜູ້ທີ່ກິນໜ້ອຍກະໂອເຄຢູ່ນະ. ມາຈອກກັນນະ ຈອກກັນນະ ດາເບກັນນະ ຈອກ ຈອກ ຕະມາມາອັນຈັງ. ອັນນີ້ມັນຜູ້ທີ່ມາຮ່ວມງານໄດ໋ນີ້ ບ້ານສວນ. ໂອ້ ບັງເອີນເຮົາໄດ້ພົບເຫັນງານເດ້ທຸກຄົນ ເຮົາກໍມາຄັ້ງແລກຄືກັນໄດ໋ ໃນໝູ່ບ້ານນີ້ນະທຸກຄົນ. ນີ້ ໂອ້ ໂອ້ ທ່ອນຂີ້ເຫຼັກຫຼາຍອີ່ຫຼີເດ້ ໃນໝູ່ບ້ານນີ້ນະ. ຊ່ວງນີ້ກໍຈະມີອັນບົ້ງດັກແດ້ເດ້ທຸກຄົນ ມັກໄປກິນອັນໃບຂີ້ເຫຼັກນະ. ໂອ້ ບົ້ງດັກແດ້ນີ້ ໂຕມັນນອນໃຫຍ່ໆນີ້ ໂອ້ ເຮົາກິນອີ່ຫຼີໄດ໋ ແຊບນະທຸກຄົນ. ໂອ້ໂຫ ເອົາ ໂອ້ ນີ້ໂຮງສີ ສີເຂົ້າໃນຊົນນະບົດໄດ໋ທຸກຄົນ. ໂອ້ໂຫ ມີເຂົ້າຫຼືເປົ່າ? ໂອ້ ບໍ່ຮູ້ວ່າເຂົາເຈົ້າເອົາຄ່າຢູ່ນີ້ເທົ່າໃດ ແຕ່ຢູ່ບ້ານເຮົານີ້ເຂົາເຈົ້າເອົາຄົກນັ້ນ ອັນປ່ອງໜຶ່ງນະ ແຕ່ຢູ່ນີ້ເຮົາກໍບໍ່ຮູ້ວ່າເຂົາເອົາເງິນບໍ່. ໂອ້ ໂອ້ ໄດ້ອາຫານໄກ່ເນາະ. ໂອ້ ໄກ່ ຂ້າບໍ່ ຫຼືວ່າຕາຍ? ຕາຍຫາ? ຮະ? ຂ້າ ຂ້າ. ເອົາ ໄດ້ໄກ່ໄດ້ອາຫານ. ອ້າຍບໍ່ໄດ້ກິນນຳກັນກັບໝູ່ງົວນັ້ນ. ໂອ້ ບໍ່ກິນງົວ. ບໍ່ໄດ້. ບັນຍາກາດນີ້ ທ້ອງຟ້ານີ້ມືດຄຶ້ມເດ້. ໂຊກດີນະທຸກຄົນ ບໍ່ໄດ້ຝົນຕົກນະ. ຖ້າຟ້າຫຼັງຝົນນີ້ມັນບໍ່ສະດວກໄດ໋ ພວກທີ່ເຮັດງານນີ້ນະ. ແຕ່ວ່າຟ້ານີ້ຢຸດເຊົາຝົນນະ ກໍເລີຍຊາວບ້ານກະສະດວກສະບາຍ. ເວລາເຮັດງານນີ້ມ່ວນຊື່ນໄດ໋ ໂດຍສະເພາະເວລາກາງຄືນນີ້ ໂອ້ຍ ມ່ວນອີ່ຫຼີນະ. ໂອ້ ເຮືອນໂຕນີ້ກໍເຮືອນນັ້ນ ກຳລັງຢາກເຮັດໃໝ່ໄດ໋ ແຕ່ວ່າຈັ່ງວ່າເຮັດໃໝ່ກໍເປັນເກົ່າແຫຼະທຸກຄົນ. ກໍຄືຄົນຮັ່ງຄົນມີໄດ໋. ໂອ້ ເອົາ ເຮືອນໃນເຂດນີ້ກໍຄືເຮືອນໃນບ້ານເຮົາຄືກັນ ເຂົາຈະມັກຈະເອົາອັນຕີນຕໍ່ນີ້ນະ ມາຕໍ່ໃສ່ ຢ້ານວ່າມັນ ປວກນີ້ຂຶ້ນກັດເສົານີ້ ເຮືອນນີ້ຈະບໍ່ດົນນະທຸກຄົນ. ເອົາ ຫວຽດນາມຝັ່ງນັ້ນນະ ແຕ່ນີ້ໄປຫາຫວຽດນາມກະປະມານ 2 ຫຼັກໄດ໋ ຮອດເລີຍເດ້ທຸກຄົນ. ຊາວບ້ານໃນເຂດນີ້ເຂົາເຈົ້າມັກໄປຊື້ເຄື່ອງຂອງນີ້ ເຂົາເຈົ້າອອກໄປຊື້ທີ່ຫວຽດນາມເລີຍໄດ໋. ເຊກໍແມ່ນພຸ້ນນະທຸກຄົນ. ເວລານ້ຳມັນນັ້ນ ເວລາຝົນຕົກຫຼາຍ ນ້ຳກໍຈົນຮອດນີ້ໄດ໋ ປະມານນີ້. ກະລູແມ່ນເນາະ. ໂອ້ ອາລິມາຕັດມາກະລັງ ຕະດັກເຕີບລັງອັນຕິ ອັນໄອ້ໂຕນທຳ ປຶຍເລີຍເປື່ອຍ. ດອກລູອັນເລີຍ. ເນາະ. ມັນຊວນ ມັນຊວນ. ຕະແລະໃຫຍ່ ເກືອ ສະໝຸຍ. ສະໝຸຍ. ໂນແວນຕາລະຕິບເດີ. ຕະຕິບ ມີໄທເອີຍ ມີໄທນະ ບືນເອີຍ ແລະທາງບືນນະ ບືນບໍ່ ບືນດົງ ບືນເຊົາ. ອ້າວ ກໍຄືກັນນັ້ນແຫຼະ ຢູ່ໃສກໍຄືກັນ ບອກຜູ້ທີ່ມີກໍແມ່ນຄົນຫວຽດຄົນລາວນີ້ແຫຼະມີ. ບ້ານນີ້ເປັນບ້ານທີ່ໃກ້ຊາຍແດນເນາະ. ເອົາ ໃກ້ຊາຍແດນ ເວລາໄປຊື້ເຄື່ອງແມ່ນອອກໄປຫວຽດນາມເລີຍບໍ່? ແຕ່ນີ້ໄປຫາຫວຽດນາມນີ້ຈັກກິໂລ? ເຄິ່ງ. ບໍ່ ອັນຈັກກິໂລແມັດແຕ່ນີ້ໄປຫາຫວຽດນາມ? ເຊໄກ. ມັນດັງເຕີ. ບໍ່ນີ້ ໝູ່ໄກ່ບາດໄກ່. ໄກ່ເອີຍ ຈັນຕາດາວເອີຍ. ປາຢາງຕາດາວເອີຍ. ພາກແຊເບື້ອງນັ້ນກໍແມ່ນຫວຽດນາມເລີຍເນາະ. ຊາຍແດນເຮົາ ຊາຍແດນລາວຫວຽດນາມ. ເວລາອັນຫວຽດນາມນີ້ເຮັດກຸດນີ້ ຢູ່ນີ້ກໍເຮັດຄືກັນເນາະ. ສະແດງວ່າທຸກຄອບຄົວເລີຍບໍ່ເຮັດກຸດຢູ່ນີ້? ບ້ານປະຕິບ ບ້ານອັນນີ້ເວລາ ບ້ານປະມານ ຫວຽດນາມນີ້ ເຜົ່າຫຍັງນີ້? ເຜົ່າຫຍັງ? ເຜົ່ານີ້. ພາສາທີ່ເຂົາເຈົ້າໃຊ້ນີ້ມັນເປັນເຜົ່າຫຍັງ? ກາງມາ ກາງອະ ປຣູ ກາງມາ ປຣູມາ ທີ່ຕະດັກຕູ້ ປຣູໄຫ ປຣູໄຫ ປຣູເນາະ. ເນາະ ປຣູ ປຣູກັນໃນ ກັນໃນເນາະຮະ. ແມ່ນພາສາລາວເທິກ ເນາະ. ເອົາທຸກຄົນ ນີ້ກໍເປັນເຜົ່າບຣູ ບຣູນີ້ມີຫຼາຍກຸ່ມໃດ. ລາວກໍບໍ່ຮູ້ ຫວຽດກໍບໍ່ຮູ້. ອັນນີ້ກໍຈະເປັນເສັ້ນທາງທີ່ອອກໄປສູ່ເມືອງສະໝຸຍເລີຍໃດ. ຖ້າເຮົາກັບທາງອັນນີ້ກໍຈະຮອດໝູ່ບ້ານເຮົາເລີຍນະ. ແຕ່ວ່າເສັ້ນທາງມັນຍາກແດ່ນະ. ແຕ່ວ່າບາງຢ່າງເຮົາກໍມາຈາກທາງນີ້ນະ ເຮົາຂ້າມໄປຫວຽດນາມນະທຸກຄົນ. ນີ້ ແຕ່ວ່າຖ້າເຮົາອັນບໍ່ແວ່ໄປຫວຽດນາມນີ້ ເຮົາອອກໄປພຸ້ນກໍຈະເປັນແບບບ້ານດົງເລີຍນະ. ນ້ຳກອກ ໂອ້ຍ ເພແລ້ວນະ ບໍ່ມີນ້ຳ ໂອ້ຍ ເພແລ້ວ ບໍ່ມີນ້ຳແລ້ວທຸກຄົນ. ນີ້ກໍຈະເປັນນ້ຳລວມໝົດໝູ່ບ້ານນີ້ໄດ໋. ດຽວນີ້ນ້ຳອັນນີ້ມັນເພແລ້ວ ເຂົາເຈົ້າໄປເອົານ້ຳເຊໂປນໄດ໋. ບໍ່ມີນ້ຳແລ້ວນະທຸກຄົນ. ໂອ້ ແທ້ຈິງອັນນີ້ກໍຈະເປັນນ້ຳລວມໝົດໝູ່ບ້ານເລີຍ. ໂອ້ ຟືນເຂົາເຈົ້ານີ້ ເຂົາເຈົ້າໃຊ້ແບບເຮົາເລີຍເດ້ ມັກເອົາໄວ້ໃນຕະລ່າງນະທຸກຄົນ. ໂອ້ ຟາກທາງນັ້ນກໍຈະເປັນເລົ້າເຂົ້າຂອງພີ່ນ້ອງນະ. ໂອ້ ເຂົາເຈົ້າຕັ້ງເຮືອນຕັ້ງຊານນີ້ ເຂົາເຈົ້າຕັ້ງຕາມຕີນພູເລີຍເດ້. ແຕ່ວ່າພູຂອງເຂົາເຈົ້ານີ້ມັນບໍ່ສູງເທົ່າພູບ້ານເຮົາ. ພູບ້ານເຮົາມັນສູງດີເດ້. ເຂົາເຈົ້າມັນຕ່ຳໆນະທຸກຄົນ. ແຕ່ວ່າຖ້າເຮົາຂ້າມໄປພຸ້ນກໍຈະເປັນໄປໄຮ່ໄປສວນເລີຍເດ້. ນີ້ຈະເປັນເຮືອນຊານບ້ານຊ່ອງ ເຂົາເຈົ້າກໍຈະຕັ້ງຕາມບ່ອນມັນພຽງໆ ແລ້ວເຂົາເຈົ້າຂຸດເປັນອັນເດີ່ນໃຫ້ມັນພຽງ ແລະ ສາມາດຕັ້ງເຮືອນໄດ້ນະ. ເຫັນບໍ່? ຂຸດນີ້ບາງຄົນເຂົາເຈົ້າເອົາອັນລົດມາຂຸດນະ ເຂົາເຈົ້າຈ້າງ. ແຕ່ວ່າບາງຄົນນີ້ເອົາຈົກ ແລະ ມືນີ້ໃສ່ແຮງຕົວເອງນີ້ມາຂຸດໄດ້ທຸກຄົນນະ. ເອົາ ໂອ້ ບັນຍາກາດນີ້ມ່ວນອີ່ຫຼີໃດ໋. ໄປໃສ? ໂອ້ ພວກຜູ້ສາວເດ້. ເອົາ ເຂົາເຈົ້າບໍ່ກ້າແນມກ້ອງນະທຸກຄົນ ເພາະວ່າເຂົາອັນບໍ່ເຄີຍເຫັນເຮົາ. ເຮົາກໍມາຄັ້ງແລກນະມື້ນີ້ນະ ມາອັບເດດບັນຍາກາດນະ ຊົນນະບົດທີ່ຊາຍແດນຫວຽດນາມນີ້ນະ. ອ້າວ ກັບແລ້ວບໍ່? ກັບແລ້ວ. ໂອ້ ທາງນີ້ບໍ່ ອັນນັ້ນເຂົາ ອັນນັ້ນກັບໄປທີ່ຫວຽດນາມ. ໂອ້ ອັນນີ້ອັນໄປຮອດເຮືອເລີຍເນາະ. ເອົາທຸກຄົນ ນີ້ ອັນນີ້ກໍເປັນເສັ້ນທາງທີ່ເຂົາອອກໄປສູ່ປະເທດຫວຽດນາມ ແລະ ຈະມີຂ້າມແຊອີກນະ ຈະມີເຮືອນະ ທີ່ເຂົາເຈົ້າອັນຂ້າມນະ ແລະ ຄ່າເຮືອນີ້ກໍປະມານ 10 ພັນ ເຂົ້າອອກນີ້ກໍປະມານ 20 ພັນ ທ່ຽວ 10 ພັນນະ. ໂອ້ ໝູ່ບ້ານນີ້ເຂົາເຈົ້າຫັ້ນຕັ້ງທະຍອຍຕາມສາຍທາງນີ້ເລີຍໄດ໋. ບໍ່ແມ່ນວ່າຢູ່ໃນກຸ່ມນີ້ນະ ຈົນຮອດໄປພຸ້ນເລີຍນະທຸກຄົນ. ໂອ້ ເອົາທຸກຄົນ ອັນນີ້ເປັນບັນຍາກາດທີ່ໝູ່ບ້ານຕັນຕີບ ເມືອງນອງ ແຂວງສະຫວັນນະເຂດນະທຸກຄົນ. ເປັນໝູ່ບ້ານທີ່ຕິດກັບຊາຍແດນລາວຫວຽດນາມນະ. ເວລາຊາວບ້ານເຂົາເຈົ້າອອກໄປຊື້ເຄື່ອງຂອງອີ່ຫຍັງຕ່າງໆ ເຂົາເຈົ້າກໍມັກໄປອອກທີ່ປະເທດຫວຽດນາມນະ ແລະ ອັນເມື່ອມີງານທີ່ປະເທດຫວຽດນາມ ໂດຍສະເພາະກໍເປັນງານທ້າຍປີ ກໍຄືງານກຸດນີ້ ໃນໝູ່ບ້ານນີ້ເຂົາເຈົ້າກໍຈະເຮັດຄືກັນນະທຸກຄົນ. ໝູ່ບ້ານເຜົ່າບຣູ ແຕ່ບຣູນີ້ມີຫຼາຍກຸ່ມໃດ໋ ບຣູນະ ບຣູນີ້ມີຫຼາຍກຸ່ມນະທຸກຄົນນະ. ແລະ ອັນໝູ່ບ້ານນີ້ກໍຈະເຊື່ອຖືສາສະໜາຜີສ່ວນຫຼາຍນະ. ເວລາເຈັບໄຂ້ໄດ້ປ່ວຍ ເຂົາເຈົ້າກໍມັກໄປຫາໝໍດູໝໍເດົາ ແກ້ຮີດຮ້ອງອີ່ຫຍັງຕ່າງໆ ປະມານນັ້ນແຫຼະທຸກຄົນ. ແລະ ນ້ຳທີ່ເຂົາເຈົ້າໃຊ້ກໍຈະເປັນນ້ຳເຊໂປນສ່ວນຫຼາຍນະ ຫ້ວຍກໍບໍ່ມີນະ ຢູ່ນີ້ນະທຸກຄົນນະ. ເອົາທຸກຄົນ ສຳລັບ EP ນີ້ເຮົາກໍຢາກຂໍຈົບສ່ຳນີ້ກ່ອນ ໄວ້ເຈີ EP ຕໍ່ໄປເດີ. ໂອເຄ ລາກ່ອນ ເຈີກັນໃໝ່ຄລິບຕໍ່ໄປ ບາຍບາຍ. ຟາກເບື້ອງນັ້ນກໍຈະເປັນຫວຽດນາມໄດ໋ ຫວຽດນາມ ເບື້ອງນີ້ກໍຈະເປັນລາວເຮົາ ກໍຄືແບບວ່າເບື້ອງນັ້ນກໍຈະເປັນໄທ ເບື້ອງນີ້ກໍຈະເປັນລາວນະ. ອັນນີ້ກໍຄ້າຍໆແບບນ້ຳຂອງນະທຸກຄົນ. ໂອ້ ຂຶ້ນໄປພຸ້ນແລ້ວກໍ ໂອເຄ ໂອເຄ. Lên mà cái. Mà lên mà. Một chiếc mà mà. Phải chiếc kìa. Phải chiếc. Kệ thanh nhá mà. Mà. Thanh mà. Bộ cho 10.000 lắm. Bán chết, bán chết. Có hay hắn nó lại. Ok, lẹ, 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 hãy dọn, hãy dọn, hãy dọn bom hả? Ok, ເອົາກ່ອນ ເອົາຫຼັກ 10,000 ໄດ້ ໄປກັບນະທຸກຄົນ. ເອົາ ອັນນີ້ກໍຈະເປັນໃບ 50 ເງິນດົງເລີຍ. ເອົາ ນາສະເຈັກນະ ມວຍ ມວຍ ມວຍເຈັກນະ. ໄປຈົນໃຈ ໂອເຄ ໂອເຄ ກວ່າ ໄປເດີ ໂອ້ ດຽວ 10.000 ປາລາວ ປາລາວ ນີ້ 40 20,000 20,000 ໄດ້.